ໄດ້ມີພິທີສະເຫຼີມສະຫຼອງວັນອາຫານປອດໄພໂລກ ປະຈຳປີ 2025 ຄວາມປອດໄພອາຫານ ການປະຕິບັດອີງໃສ່ວິທະຍາສາດ. ໃນວັນທີ 6 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ກະຊວງສາທາລະນະສຸກ ຮ່ວມກັບອົງການອະນາໄມໂລກ ແລະ ອົງການອາຫານ ແລະ ການກະເສດ ໄດ້ຈັດງານສະເຫຼີມສະຫຼອງວັນອາຫານປອດໄພໂລກ ພາຍໃຕ້ການເປັນປະທານຂອງ ດຣ ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີຜູ້ຕາງໜ້າອົງການອະນາໄມໂລກປະຈຳລາວ, ຜູ້ຕາງໜ້າອົງການອາຫານ ແລະ ການກະເສດປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ດຣ ໄພວັນ ແກ້ວປະເສີດ ໄດ້ມີຄຳເຫັນວ່າ ອາຫານປອດໄພໂລກຢູ່ ສປປ ລາວ ແລະ ສາກົນ ແມ່ນໄດ້ເລີ່ມຈັດຂຶ້ນໃນປີ 2018 ຮອດປີນີ້ເປັນປີທີ 7 ຂອງການສະເຫຼີມສະຫຼອງວັນອາຫານປອດໄພໂລກ ໂດຍພາຍໃຕ້ຄຳຂວັນ ອາຫານປອດໄພແມ່ນການປະຕິບັດທີ່ອີງໃສ່ວິທະຍາສາດ, ເຊິ່ງມັນມີຄວາມໝາຍອັນສຳຄັນສຳລັບລັດຖະບານໃນການສ້າງນະໂຍບາຍ, ກົດໝາຍ, ລະບຽບການ, ມາດຕະຖານ ແລະ ຄຳສັ່ງ ແມ່ນຕ້ອງອີງໃສ່ຜົນຂອງການຄົ້ນຄວ້າວິໄຈທາງວິທະຍາສາດ. ການສະເຫຼີມສະຫຼອງວັນອາຫານປອດໄພໂລກ ແມ່ນເພື່ອທວນຄືນຄວາມສຳເລັດໃນການຈັດຕັ້ງປະຕິບັດບັນດາທິດທາງທີ່ໄດ້ວາງໄວ້, ຊຸກຍູ້ ແລະ ສ້າງແຮງບັນດານໃຈໃນການຈັດຕັ້ງປະຕິບັດ ໂດຍການມີສ່ວນຮ່ວມທຸກພາກສ່ວນໃນຕ່ອງໂສ້ອາຫານ, ໂດຍເອົາບົດຮຽນການຈັດຕັ້ງປະຕິບັດຕົວຈິງທີ່ຖອດຖອນໄດ້ ແລະ ຜົນການຄົ້ນຄວ້າທາງດ້ານວິທະຍາສາດ ເພື່ອປັບປຸງລະບຽບກົດໝາຍທີ່ເກີດຈາກອາຫານ, ສານເຄມີປົນເປື້ອນທີ່ເປັນອັນຕະລາຍ ໃຫ້ນັບມື້ນັບໜ້ອຍລົງ, ປະກອບສ່ວນເຂົ້າໃນການຮັກສາສຸຂະພາບ, ຫຼຸດຜ່ອນຄ່າໃຊ້ຈ່າຍ ແລະ ຊ່ວຍເຫຼືອຊີວິດຈາກພະຍາດອາຫານ. ອີງຕາມຂໍ້ມູນຂອງອົງການອະນາໄມໂລກໄດ້ໃຫ້ຮູ້ວ່າ ໃນແຕ່ລະປີທົ່ວໂລກຈະມີປະຊາກອນປະມານ 600 ລ້ານຄົນ ຫຼືວ່າ 1 ໃນ 10 ເຈັບເປັນຈາກພະຍາດທີ່ເກີດຈາກອາຫານ ແລະ ເສຍຊີວິດ 420,000 ຄົນ ໂດຍການກິນອາຫານປົນເປື້ອນ ແລະ ເດັກນ້ອຍຕ່ຳກວ່າ 5 ປີ ແມ່ນກວມເອົາ 40% ຂອງກໍລະນີເຈັບເປັນຈາກພະຍາດທີ່ເກີດຈາກອາຫານ ແລະ 125,000 ຄົນແມ່ນເສຍຊີວິດໃນແຕ່ລະປີ. ໃນ ສປປ ລາວ, ກໍລະນີຖອກທ້ອງໃນແຕ່ລະປີຍັງມີຈຳນວນສູງ 45,000 ກໍລະນີໃນແຕ່ລະປີ ແລະ 1,500 ກໍລະນີອາຫານເປັນພິດທີ່ໄດ້ລາຍງານ ແລະ ມີການເສຍຊີວິດ 16 ກໍລະນີ. ບົດລາຍງານລະບາດວິທະຍາປະຈຳປີ ກະຊວງສາທາລະນະສຸກປະຕິບັດພາລະບົດບາດໜ້າທີ່ໃນການຄຸ້ມຄອງ, ກວດກາອາຫານ ແລະ ຢາ ເພື່ອຮັບປະກັນຄຸນນະພາບ ແລະ ຄວາມປອດໄພຂອງອາຫານ, ເຄື່ອງດື່ມ ໃຫ້ແກ່ຜູ້ບໍລິໂພກ, ຈະຕ້ອງໄດ້ເຮັດວຽກໃກ້ຊິດກັບຜູ້ຜະລິດອາຫານ, ຢາ, ຢາພື້ນເມືອງ, ອາຫານເສີມສຸຂະພາບ ແລະ ເຄື່ອງສຳອາງ ເພື່ອບັນລຸເປົ້າໝາຍການຮັບປະກັນດ້ານຄຸນນະພາບ ແລະ ຄວາມປອດໄພ ທັງມີປະສິດທິພາບໃນການປິ່ນປົວ.